ຮະ? ເສື້ອຜ້າໃສ? ເບິ່ງ ພາພີ່ນ້ອງຍ່າງເລາະເບິ່ງກ່ອນເດີ. ລົດລູກ ລົດ ລົດ ມີເບິດສູ່ແນວເນາະ. ສາວຈ້ອຍປະເທດພຽງ ແມ່ນຫຍັງອັນນະ ຜູ້ສາວຫຼິ້ນອັນ ໝາກອັນນີ້ ສຽງແຊວໆຢູ່ ມີຮອດນ້ຳອ້ອຍນ້ຳຕານເນາະ ອັນນີ້ນະ. ໂອ້ຍ ຖົງເທົ່າໃດ? 20,000 ກີບເດ້ເຖົ້າ. ໃສ ໂຕໃຫຍ່ໆນີ້? ໂຕໃຫຍ່ 50. ອໍ 50 ພັນນະເຮີ້ຍເຖົ້າ ເຄິ່ງໂລ ໂລລະແສນເຮີ້ຍ. ເອີ ນີ້ 20,000 ຕື່ມມາ ຍັງບໍ່ທັນໄດ້ເມືອດອກ. ເອີໆໆ ກໍຊິເມືອກ່ອນ. ຊີມໂລດນະ ກິນເປັນກ້ອນໂລດເຮີ້ຍ. ບໍ່ໄດ້ ໃໝ່ໆນະຫັ້ນ ເຂົ້າປຸ້ນເຂົ້າໜຽວ ຊິຊີມແນວໃດ ຜູ້ໃດລະຫາຍໃຈບໍ່ອອກເດ້ນະ. ຫາລົດໝໍລຳ ຍາຍຈ້ອຍ ຊິເຮັດຫຍັງແຫຼະນະ? ຊິຂຶ້ນໄປຍາດໝໍລຳຊິງເຂົານະ. ຂອງໃຜ? ໃຜ? ຊຸດໃຜ? ເອີ ງາມເຮີ້ຍ ສີແດງນະເຮີ້ຍ ສີແດງນະມັນຈັ່ງເດັ່ນ. ສີແດງໄວ້ກ່ອນໂລດ. ອະໄລ ສະມານານມາແຖວໝໍລຳນະເບາະ? ຍາຍເອື້ອຍ ຂາຍເບິດຍັງນ້ຳອ້ອຍ? ເອົ້າ ຄືຍັງຫຼາຍແທ້ ຍັງ 20 ຂວດພຸ້ນ. ປາດໂທ້ ເອົາໃນແມ່ຊຸດນະ ຊິໃສ່ຊຸດໃດຂຶ້ນນະ? ເຂົາເອື້ອຍມີໂບ ປ້າ ມີແຕ່ຜູ້ເລີດໆ ພາກັນມາເລືອກຊຸດຊິເຕັ້ນຢູ່. ສົ່ງ ເອີ ແມ່ນ ແມ່ນຊິໃສ່ເບິດຄືນຄັກແທ້ ຕອນໂຊກໍໃສ່ ຈອຍຕົວນີ້ແຫຼະ ໃສ່ເຫຼືອງຕາ ມັກເລີດຄັກແທ້ຊຸດນະ. ສີແດງມີໄດ້ເອື້ອຍ ສີແດງ ຄັກເນາະ. ເຮົາກໍວ່າຊິຂຶ້ນຢູ່ ມື້ແລງນະ ຕຽມມາຢູ່ ມັນຊິຄືຢູ່ບໍ່? ປ່ານນີ້ໝໍລຳຍັງບໍ່ທັນມາຢູ່ 3-4 ໂມງແຫຼະ. ໂອ້ຍ ຢ່າພ້າວຊື້ຫຼາຍລູກ. ໄອ້ການລາວແຮ່ງ ອຸ້ຍ ໄອ້ການລາວບໍ່ເຫັນຊື້. ສະບາຍດີປ້າລຸງກ່ອນໄວ້. ສະບາຍດີປ້າລຸງ. ບໍ່ທັນພ້າວຊື້ລູກ. ເຮົາຊື້ປືນ ແມ່ບັດຄຳໄດ້ໜຶ່ງຊື້ໃຫ້ເຮົາເດີ. ເອີ ຢ່າພ້າວຊື້ຫຼາຍ. ໂອ້ ນ້ຳອ້ອຍຢູ່ພຸ້ນ ສາວເອື້ອຍຂາຍນ້ຳອ້ອຍ. ເອົາ ໃສວ່າຂາຍເບຍນຳນະເອື້ອຍ ເບາະ ຊິໄດ້ໝ່ອງຂາຍເບຍ. ບໍ່ມັກສີແດງຫັ້ນ ນະ ສີແດງ. ເອີ ໄປໂລດ. ເບິ່ງພີ່ນ້ອງ ຊິພາຍ່າງເລາະຊົມບັນຍາກາດກ່ອນເດີ. ຖ້າຕ້ອນຮັບໝໍລຳເລື່ອງຊິມາ ລົດໝໍລຳເລື່ອງນະຊິເຂົ້າມາໃນນີ້ແຫຼະ ຫາກຄືເຕັມໝົດເລີຍພີ່ນ້ອງ. ຮະ ໝ່ອງຂາຍນະ. ຫົວໜ້າເຮົາກໍຢືນຖ້າຢູ່ ບໍ່ເຫັນມາຈັກເທື່ອ. ເອົາຕາຍບາດນີ້ ຕົກໃສ່ຫົວກັນ ເຈັບລະບາດນີ້ ພີ່ນ້ອງປ້ອງປາຍ. ປ້າ ຝົນຊິມາຮຳ ຝົນຊິມາຮຳງານຫົວໜ້າເຮົາກັກໆ ບາດນີ້ພີ່ນ້ອງຈ້າ. ເຮີ້ຍ ເມັດໜຶ່ງແຫຼະ ໄອ້ບອຍ ເມັດໜຶ່ງ ສອງເມັດແຫຼະ. ໂອ້ຍ ນະ ອີແມ່ກໍໄດ້ເມັດໜຶ່ງ ສອງ ສາມແຫຼະ ພີ່ນ້ອງ. ຝົນລົງເມັດເລີຍ ຝົນລົງເມັດເລີຍພີ່ນ້ອງ. ບໍ່ ຫາກບໍ່ຫຼາຍດອກ ອັນ ຕົກແຕ່ຢູ່ບ້ານນັ້ນນະ ເຮົາກາຍມານະ ບ້ານຂະຍອງນະ. ມັນໄປທາງໃໝ່ແລ້ວ. ຝົນຈະມາແລ້ວ ມັນກະຕັ້ງເມກຕັ້ງໝອກ ພາະວ່າອັນ ຂ່າວກໍວ່າຝົນເນາະ ກໍຊິມາຫັ້ນແຫຼະເຮີ້ຍ. ຫົວໜ້ານະຢືນຄອຍລົດໝໍລຳເລື່ອງ ບໍ່ໄດ້ໜີແຕ່ໜ້າເລີຍ ຢືນຄອຍລົດໝໍລຳເລື່ອງ. ຍັງຢູ່ປາກຊ່ອງພຸ້ນ ເອົາ ໃສວ່າຢູ່ອັນ ຍັງບໍ່ມາຢູ່. ໄປເອົາຫຍັງບາດນີ້? ນ້ຳເບິດ. ລະວັງຕຳເດັກໆ ເຂົາບໍ່ໄດ້ເຫັນຊຸມເຈົ້າເດີ. ເອີ ເຂົາເບກບໍ່ໄດ້ໄດ້. ຜູ້ ທີມງານລົດແຫ່ ລົດຊິ່ງ ພີ່ນ້ອງເອີຍ. ໄປທາງໃດແຫຼະ? ເທບໄທກັບໄອ້ການກໍຈັກໄປຮອດໃສແຫຼະ. ນ້ອງເທບໄທກັບນ້ອງການ ຂີ່ລົດຊິ່ງ. ບັນຍາກາດຕອນກາງຄືນພີ່ນ້ອງ. ມາແລ້ວບໍ່? ໂອ້ຍ ຢູ່ນີ້ເອງ. ລະວັງໝູ່ຕຳເດີລູກເດີ. ຢ່າແລ່ນອອກພຸ້ນການ ຢ່າພານ້ອງໄປນະ ມັນມີໜອງ. ຢ່າອອກມາ ເຫັນບໍ່ ເຂົາໄວ້ນີ້ ເຂົາເຮັດໄວ້ບໍ່ໃຫ້ອອກມາ. ຄັນຊຸມເຈົ້າອອກມາ ຊຸມເຈົ້າກໍຕົກໜອງ. ກັບຄືນ ກັບຄືນ ອວຍ ກັບຄືນ. ບໍ່ ອວຍຊິກ່ອນ ອວຍກັບລົດ ຍໍໂລດ ຈັບຍໍໂລດ. ອວຍກັບພຸ້ນ ອວຍໄປທາງພຸ້ນ. ເອົາ ເອົາ ຕາຍ ຕາຍ. ຢ່າແລ່ນອອກມາພີ້ນະ ມັນມີໜອງ ເຂົ້າໃຈແລ້ວ. ຢູ່ແຕ່ສະເພາະເຂົາເຈົ້າອ້ອມໄວ້ນີ້. ມາຮອດນີ້ແລ້ວກໍພາກັນຫັກຄືນ ຄ່ອຍຂັບ ຢ່າບິດແຮງ ມັນຊິຕຳກັນ. ໂອ້ຍ ພີ່ນ້ອງເອີຍ ບັນຍາກາດຕອນກາງຄືນ ໝໍລຳເລື່ອງກໍແລ້ວແລ້ວໃດ໋. ທາງນີ້ກໍເສີບອາຫານເສີບເຂົ້າ ຍັງກະນັ້ນຢູ່ພີ່ນ້ອງເອີຍ ເຕັກຢູ່ ຍັງວຸ່ນວາຍຢູ່. ແຂກກຳລັງມາເຕັມຢູ່ ລົງມາຈອບເບິ່ງລູກ ໃຫ້ເຂົາຫຼິ້ນລົດ ບາງຢ່າງນີ້ຫຼິ້ນໝາກສະໄລເດີ. ບາດນີ້ ຍັງວຸ່ນວາຍກັບຫວບເຂົ້າຫວບນ້ຳ ພີ່ນ້ອງເອີຍ. ບັນຍາກາດຕອນກາງຄືນພີ່ນ້ອງ ຄຶກຄື້ນ ຄຶກຄື້ນ. ມື້ນີ້ສາວສຸພີນອນພີ້ບໍ່ໄດ້ກັບ ແລ້ວກະນ້ອງໄມ້ ບ່າວເຕ້ຍ ມາກິນນຳແຂກແຫຼະ. ອັນນີ້ກະແຂກຫາກະມາຮອດ ນາງໄມ້ກັບບ່າວເຕ້ຍນະພີ່ນ້ອງ. ຫາກະຊິຄຶດຢາກບໍ່? ຂ້ອຍນະຫອມໝ່ອງຊຸເຈົ້າປີ້ງລີ້ງປີ້ງຫຍັງຜູ້ໃດ ຄັນເຈົ້າຢາກເຈົ້າໄປຜູ້ເດີ. ຮະ? ໄດ້ຕາຍ ລ່າສຸດໄດ້ຕາຍ ໄດ້ບໍ່ຂຶ້ນເລີຍບໍ່ວະນະ? ນ້ຳລ້າງຖ້ວຍກໍບໍ່ມີບາດນີ້ ໃຊ້ງານເຍອະຈົນໄດ້ຕາຍ. ພໍຊ່ວຍແລ້ວບໍ່ຈັກນີ້ເຈ້ ໄດ້ແລ້ວຊ່ຳນີ້ນະເຈ້ ເຈົ້າວ່າໄດ້ແລ້ວບໍ່ຈັກ? ເອົານ້ອງເຈ້ດາວນ້ອງ ຊິກກ່ອນ ຊິກກ່ອນ. ຈັກສຽງຫຍັງເປັນສຽງຫຍັງ ແມ່ນ້ອງກັນ. ເຮີ້ຍ ຊຸມເຮົາໄດ້ຊິຫົວຍິງຫົວຍອງຢູ່ນີ້ບໍ່ ນ້ຳບໍ່ໄດ້ອາບບໍ່ ເຈ້ນາຕາລີ? ຫູ ໜ້າແຫຼໜ້າດຳກ້ຳຄຽດ ແຕ່ຢາກຫົວພີ່ນ້ອງ ພີ່ນ້ອງແຕ່ເຊົ້າ ແປ້ງກໍບໍ່ໄດ້ທາ ສະຕິກກໍບໍ່ໄດ້ທາ ກັບບ້ານກໍຍັງບໍ່ໄດ້ກັບນຳໝູ່ 3 ມື້ແລ້ວ. ມື້ອື່ນຜູ້ໃດຊິພາກັບ? ໝໍນີ້ທ່ຽວ 3 ມື້ ໝໍນີ້. ຫົວໜ້າເຮົາກໍມາຈອບ ມາຢູ່ນີ້ກໍໄດ້ ແຫ້ງຄ່ຳ. ຮຽບຮ້ອຍພີ່ນ້ອງເອີຍ ຄະນະແທ່ງ ແທ່ງຄຳ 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 900,000 ວິວ ເກືອບ 1 ລ້ານວິວໃນຢູທູບນະ. ທີ່ເຂົ້າໄປເບິ່ງພວກຫາຈະຕ້ອງສັບໄປແດ່ ພ້ອມກັບອາຈານກຸ້ງພິງຊິງສະເດີດນະຄັບຜົມ. ຂອບພະຄຸນທຸກໆກຳລັງແຮງໃຈທີ່ກົດໄລກົດແຊ ວົງເອດາວັນພີ່ນ້ອງ. ເຂົາເຈົ້າກໍກາງແປັບດຽວໜຶ່ງໄດ໋ ຄາວດຽວກໍແລ້ວພີ່ນ້ອງເອີຍ. ຄົນກໍຄົນແທ້ໆພຸ້ນ. ໂຕນະວົງໝາກກະລອກນັ້ນ ໝາກກຸ້ງໄກ່ ໝາກກະລອກພີ່ນ້ອງເອີຍ ຈັກວົງອີ່ຫຍັງໂຕນະ ກຸ້ງຫອຍປູປາ. ໂຕນີ້ແມ່ນພວກລຳເລື່ອງ ກຳລັງຫຼັ່ງກັນເຂົ້າມາພີ່ນ້ອງ. ຕອນນີ້ຕອນຫົວແລງ ຍັງສາລະວັນນຳ ຮັບແຂກ ປານນີ້ ສາວສຸນີກະຍັງໜຶ້ງເຂົ້າ ໜຶ້ງເຂົ້າ ເຮັດຢູ່ເຮັດກິນໄປເລື້ອຍໆ ພີ່ນ້ອງ. ມັນບໍ່ພໍ ກໍເລີຍຍັງບໍ່ທັນໄດ້ແຕ່ງໂຕ ຍັງບໍ່ໄດ້ອາບນ້ຳ ວ່າຊິຂຶ້ນຮ້ອງເພງນຳເຂົາເຈົ້າຢູ່. ບັນຍາກາດຕອນກາງຄືນພີ່ນ້ອງ ຄຶກຄື້ນອີ່ຫຼີ.